ສະບາຍດີນັກສຶກສາທຸກໆຄົນເນາະ, ມື້ນີ້ອາຈານມີບົດຮຽນເກົ່າຈະມາເລົ່າໃໝ່ເນາະ, ເປັນບົດຮຽນທີ່ກ່ຽວຂ້ອງກັບການສ້າງລິສໃຫ້ເລືອກເນາະ, ເປັນລິສລາຍການໃຫ້ເລືອກ ດ້ວຍສອງວິທີຫຼັກໆດ້ວຍກັນເນາະ. ອັນທີໜຶ່ງເປັນເຕັກນິກໃນການປະຍຸກໃຊ້ເມນູທີ່ຊື່ວ່າ Data Validation ເນາະ ໃນການສ້າງລິສລາຍການໃຫ້ເລືອກຫັ້ນ ແລະ ຕົວທີສອງຈະເປັນການສ້າງລິສຈາກການປະຍຸກໃຊ້ Combo Box ເຊິ່ງລາຍລະອຽດຈະເປັນແນວໃດເນາະ, ອາຈານຈະນຳສະເໜີໄປເທື່ອລະຢ່າງ, ໂດຍເລີ່ມຈາກການສ້າງລິສໂດຍການນຳໃຊ້ Data Validation ກ່ອນເນາະ. ຂັ້ນຕອນທຳອິດແມ່ນ ຫຼັງຈາກທີ່ເຮົາສ້າງຟອມອີ່ຫຍັງຕ່າງ ເກັບຂໍ້ມູນເປັນທີ່ຮຽບຮ້ອຍແລ້ວເນາະ, ເວລາທີ່ເຮົາຕ້ອງການຢາກສ້າງລິສໃຫ້ເລືອກ ແມ່ນໃຫ້ເຮົາຄລິກໃສ່ຫ້ອງເຊວທີ່ເຮົາຕ້ອງການຢາກປັບໃຫ້ມັນເປັນແບບມີລາຍການໃຫ້ໄດ້ເລືອກຢູ່ໃນນີ້ເນາະ ແລະ ຫຼັງຈາກນັ້ນໄປທີ່ເມນູ Data ເລືອກກຸ່ມເຄື່ອງມືທີ່ຊື່ວ່າ Data Tools ຕົວນີ້ເນາະ ແລະ ຫຼັງຈາກນັ້ນໃຫ້ເລືອກເມນູທີ່ຊື່ວ່າ Data Validation ຕົວນີ້ເນາະ. ຖ້າເປັນພວກເວີຊັນໃໝ່ໆ ໃຫ້ສັງເກດດີໆເດີ ເພາະວ່າມັນອາດຈະບໍ່ມີເມນູມາໂຊຢູ່ນີ້ເນາະ, ເຮົາຕ້ອງໄດ້ເລືອກແບບວ່າໃຫ້ມີລູກສອນ ແລ້ວກະຈຶ່ງເລືອກ Data Validation ແບບນີ້ເນາະ. ອັນນີ້ແມ່ນຢາກໃຫ້ ເອີ້ນວ່າເອົາໃຈໃສ່ໜ້ອຍໜຶ່ງ ເພາະວ່າຫຼາຍຄົນທັກທ້ວງມາວ່າ ເອະ ອາຈານຄືບໍ່ເຫັນເມນູນີ້ປາກົດຢູ່ຄືຂອງອາຈານຊີ້ນະເນາະ. ເຮົາອາດຈະດັບເບິນຄລິກທີ່ເມນູນີ້ເລີຍກະໄດ້ ຫຼືອາດຈະຄລິກທີ່ລູກສອນລົງທາງດ້ານຂວາມືນີ້ເນາະ ແລ້ວຫຼັງຈາກນັ້ນໃຫ້ເລືອກ Data Validation. ໃນນີ້ເນາະ ຈະມີການຕັ້ງຄ່າຢູ່ສາມຈຸດດ້ວຍກັນເນາະ, ອາຈານຈະອະທິບາຍໄປເທື່ອລະຢ່າງ. ເລີ່ມຈາກ Setting ກ່ອນເນາະ, Setting ເປັນການເລືອກຄຸນສົມບັດ ຫຼືວ່າລັກສະນະຂອງປະເພດຂໍ້ມູນ ຫຼືວ່າປະເພດເງື່ອນໄຂທີ່ເຮົາຕ້ອງການຢາກຕັ້ງນີ້ເນາະ. ຕອນນີ້ແມ່ນເຮົາຕ້ອງການຢາກສ້າງໃຫ້ມັນເປັນລິສ ກະໃຫ້ເລືອກເປັນລິສເນາະ. ໃນສ່ວນທີ່ເປັນ Source ກະຄືແຫຼ່ງຂໍ້ມູນອ້າງອີງຂອງເຮົາເນາະ, ເຮົາຈະເລືອກເປັນແຫຼ່ງຂໍ້ມູນອ້າງອີງທີ່ອາຈານໄດ້ກຽມໄວ້ແລ້ວເນາະ, ເໝາະສຳລັບຜູ້ທີ່ແບບຈັດການຖານຂໍ້ມູນ ຫຼືວ່າຈັດເກັບຂໍ້ມູນໃນລັກສະນະທີ່ເປັນ ເອີ້ນວ່າເປັນຫົວໜ່ວຍຂອງສິນຄ້າຫຍັງຊີ້ນະເນາະ, ເຊິ່ງອາຈານໄດ້ກຽມໄວ້ແລ້ວວ່າເປັນຫົວໜ່ວຍແບບເປັນກ່ອງ ເປັນອັນ ເປັນກັບ ເປັນແກັດຫຍັງຕ່າງເນາະ, ອາດຈະເປັນພວກທີ່ແບບຂາຍເຄື່ອງອອນລາຍບໍ ຫຼືວ່າພວກທີ່ຈັດເກັບເຄື່ອງຢູ່ໃນສາງທີ່ມີຫົວໜ່ວຍໃນລັກສະນະແບບນີ້ນະເນາະ, ສາມາດທີ່ຈະສ້າງລິສໃຫ້ເລືອກ ເພື່ອເອີ້ນວ່າປະຢັດເວລາ ແລະກະສະດວກໃນການທີ່ບໍ່ຕ້ອງໄປພິມໃໝ່ເນາະ, ຫຼຸດຜ່ອນຄວາມຜິດພາດຫຍັງກະວ່າໄປ. ຫຼັງຈາກທີ່ເຮົາກົດເລືອກ Source ແລ້ວກະກົດໂອເຄໄປເນາະ, ພຽງເທົ່ານີ້ເນາະ ເຮົາກໍຈະໄດ້ລິສລາຍການໃຫ້ເລືອກຕາມທີ່ຕ້ອງການ ກໍຄືອີງໃສ່ Source ທີ່ມີຢູ່ເນາະ. ຖ້າບໍ່ຕ້ອງການຢາກສະແດງ Source ເຮົາກໍສາມາດທີ່ຈະຄລິກຂວາແລ້ວກໍ Hide Source ຕົວນີ້ໄວ້ໄດ້ເນາະ. ເຊິ່ງ Source ນີ້ບໍ່ຈຳເປັນຕ້ອງຢູ່ໄຟລ໌ຊີດດຽວກັນເນາະ, ມັນອາດຈະຢູ່ຄົນລະຊີດກໍໄດ້ ຫຼືວ່າຢູ່ໄຟລ໌ອື່ນກໍໄດ້, ຂໍພຽງແຕ່ເວລາເຮົາອ້າງອີງ ເຮົາໄປເລືອກໃຫ້ມັນຖືກບ່ອນລະກັນເນາະ. ແລະ ວິທີທີສອງຂອງການສ້າງລິສລາຍການໃຫ້ເລືອກ ກໍຄືເຮົາຈະໃຊ້ Combo Box ທີ່ຢູ່ໃນເມນູ Developer ນີ້ເນາະ ເປັນຕົວສ້າງລິສລາຍການໃຫ້ເລືອກຫັ້ນເນາະ, ໂດຍທີ່ເຮົາໄປທີ່ເມນູ Developer. ຖ້າຜູ້ໃດບໍ່ມີເມນູນີ້ ໃຫ້ໄປເບິ່ງ EP ຕົ້ນໆ ທີ່ອາຈານໄດ້ແນະນຳເລື່ອງຂອງການຕັ້ງຄ່າໂປຣແກຣມຫັ້ນເນາະ, ເພື່ອເອີ້ນເອົາເມນູ Developer ຕົວນີ້ອອກມາ. ເວລາເຂົ້າໄປທີ່ Developer ເນາະ ໃຫ້ເລືອກທີ່ກຸ່ມເຄື່ອງມື Control ເປັນຫຼັກເນາະ, Controls ມີ S ເນາະ, ແລ້ວກະເລືອກທີ່ Insert. ໃນການສ້າງຟອມເນາະ ຕົວນີ້ຈະມີຢູ່ສອງຢ່າງຫຼັກໆ ກໍຄື Form Controls ກັບ ActiveX Control. ໂດຍທົ່ວໄປແລ້ວອາຈານມັກຈະໃຊ້ ຫຼືວ່າເລືອກໃຊ້ຕົວທີ່ເປັນ ActiveX Control ນີ້ ເພາະວ່າມັນຈະມີການໂຕ້ຕອບກັບຜູ້ໃຊ້ໄດ້ດີກວ່າເນາະ, ແລ້ວກະມີການຂຽນຟັງຊັນຄວບຄຸມໄດ້ອິດສະຫຼະ ແລະ ຫຼາກຫຼາຍກວ່າເນາະ. ໃນນີ້ເມນູທີ່ອາຈານຈະໃຫ້ທຸກຄົນເລືອກຈະເປັນເມນູທີ່ເປັນ Combo Box ເນາະ, ຕົວນີ້ ຕົວທີສອງເດີ, ຄລິກເລືອກເອົາເນາະ. ຫຼັງຈາກນັ້ນຈຶ່ງເມົາສ໌ຊ້າຍກວາດລາກໃຫ້ເຕັມເຊວເນາະ, ຖ້າວ່າເຊວໃຫຍ່ກໍຈະກວາດໄປໃຫຍ່, ເຊວນ້ອຍກໍຈະກວາດໄປນ້ອຍຕາມຄວາມເໝາະສົມເນາະ. ຫຼັງຈາກນັ້ນເນາະ, ຫຼັງຈາກທີ່ເຮົາໄດ້ກວາດລາກ Combo Box ໄປຕາມເຊວທີ່ເຮົາໄດ້ຕັ້ງຄ່າໄວ້ແລ້ວຫັ້ນ, ໃຫ້ເຮົາໄປທີ່ເມນູ Property ເນາະ ຢູ່ດ້ານເທິງນີ້. ເວລາຄລິກໃສ່ເມນູ Property ໃຫ້ທຳການເລື່ອນຊອກຫາເນາະ ຄຳເວົ້າທີ່ຊື່ວ່າ List Field Range ເນາະ. List Field Range ກໍຄືຈະເປັນໂຕເໝືອນກັບ Source ທີ່ເຮົາໃຊ້ໂຕ Data Validation ນັ້ນແຫຼະ, ເປັນບ່ອນອ້າງອີງ ເວົ້າງ່າຍໆເນາະ, ເປັນແຫຼ່ງຂໍ້ມູນອ້າງອີງ. ເຊິ່ງຕອນນີ້ອາຈານ ມີແຫຼ່ງຂໍ້ມູນອ້າງອີງຢູ່ນີ້ ຈະໃຊ້ອັນດຽວກັນເລີຍເນາະ ເປັນເຊວທີ່ເປັນ I3 ຈົນຮອດ I8 ອາຈານຈະພິມ I3 ຂັ້ນດ້ວຍສອງຈ້ຳເນາະ ເໝືອນກັບເຮົາລາກເຊວແຫຼະ ອັນດຽວກັນ ແລ້ວກໍພິມ I8 ເຂົ້າໄປ ແບບນີ້ເນາະ. ພຽງເທົ່ານີ້ ເຮົາກໍຈະໄດ້ລິສທີ່ເປັນກ່ອງອັນກັບອີ່ຫຍັງແຫຼະ ທີ່ເຮົາໄດ້ຕັ້ງຄ່າໄວ້ຫັ້ນເນາະ ຕາມນີ້. ແຕ່ວ່າກ່ອນທີ່ຈະເລືອກໄດ້ນະ ໃຫ້ເຮົາທຳການປົດໂໝດອອກກ່ອນເນາະ ຈາກໂໝດດີໄຊນະ ປົດອອກເປັນໂໝດແບບພຣີວິວເບິ່ງເນາະ. ພຽງເທົ່ານີ້ເຮົາກໍຈະສາມາດມີລິສໄວ້ເລືອກເນາະ ເຊິ່ງແຕກຕ່າງກັບໂຕທີ່ເປັນ Data Validation ໜ້ອຍໜຶ່ງ ກໍຄືມັນຈະມີບັອກໃຫ້ເຮົາຂຶ້ນໄດ້ມາເລືອກແບບນີ້ເນາະ ກໍຈະເບິ່ງແບບເປັນມືອາຊີບຫຼາຍຂຶ້ນເນາະ. ອັນນີ້ແມ່ນບົດຮຽນທີ່ກ່ຽວຂ້ອງກັບການສ້າງລິສ ໂດຍການນຳໃຊ້ເມນູ Data Validation ແລ້ວກະການນຳໃຊ້ Combo Box ທີ່ມີຢູ່ໃນເມນູ Developer ຫັ້ນເນາະ. ຫວັງວ່າຈະເປັນປະໂຫຍດສຳລັບທຸກຄົນທີ່ເຂົ້າມາເບິ່ງເນາະ. ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ອາຈານເນາະ. ພົບກັນໃໝ່ບົດຮຽນບົດຕໍ່ໄປເນາະ. ມື້ນີ້ເອົາສ່ຳນີ້ກ່ອນ. ສະບາຍດີ.